ມືນຕາເພາະໄດ້ຍິນສຽງໄຫ້. ນ້ອງຢາກມາຖາມອາຈານວ່າ ແຮງບັນດານໃຈໃນການແຕ່ງບົດກາບກອນ ຫຼືວ່າປຶ້ມຫົວນີ້ຂຶ້ນມາ ອາຈານມີແຮງບັນດານໃຈມາຈາກໃສອາຈານ? ເສືອຊ່ອນໃນເຄີຍປົກປ້ອງ ເປີດປ່ອງປະຕູໄຂ ໄດ້ປົກປິດຄວາມໃນໃຈ ນ້ຳຕາແມ່ໄຫຼອາບແກ້ມ ແນມໜ້າລູກຄວັນຈາກໄປ. ບໍ່ຮູ້ຈັກຊິເວົ້າເລີຍອາຈານ, ຮູ້ສຶກຊາບຊຶ້ງໃຈຫຼາຍ ແລ້ວກະຂອບໃຈອາຈານທີ່ວ່າຂຽນບົດກອນນີ້ມາ. ຄຳສອນທີ່ວ່າເຮືອນສາມນ້ຳສີ່ ທີ່ຜູ້ຍິງເຮົາຕ້ອງເຮັດໄດ້. ບາງເທື່ອຄົນລຸ້ນໃໝ່ອາດຈະບໍ່ເຂົ້າໃຈວ່າເຮືອນສາມໝາຍເຖິງຫຍັງ, ມີຫຍັງແດ່, ນ້ຳສີ່ເດ ມີຫຍັງແດ່? ຢາກໃຫ້ອາຈານອະທິບາຍໜ້ອຍໜຶ່ງ. ລາຍການເວົ້າລາວຮູ້ລາວ ຮ່ວມສະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ສະບາຍດີອາຈານ. ໂດຍ ສະບາຍດີ. ເຈົ້າ ທ່ານຜູ້ຊົມ, ສຳລັບລາຍການເວົ້າລາວຮູ້ລາວຂອງພວກເຮົາໃນຕອນນີ້ ກໍເປັນຕອນທີ່ວ່າສຸດແສນພິເສດ ເພາະວ່າພວກເຮົາໄດ້ເຊີນອາຈານມາຈາກມະຫາວິທະຍາໄລແຫ່ງຊາດ, ເຊິ່ງມື້ນີ້ພວກເຮົາຈະມາສົນທະນາ ແລະ ຊີ້ແຈງບາງບັນຫາກ່ຽວກັບຂົງເຂດວັນນະຄະດີລາວ. ແລະ ກ່ອນຈະກ້າວເຂົ້າສູ່ເນື້ອໃນນັ້ນ ໃຫ້ອາຈານແນະນຳໃຫ້ແກ່ທ່ານຜູ້ຊົມໄດ້ຮູ້ຈັກອາຈານຫຼາຍຂຶ້ນ. ໂດຍ ສະບາຍດີ. ຂ້າພະເຈົ້າຊື່ ຄຳຜຸຍ ພົນລືຊາ ເປັນອາຈານສອນສັງກັດຢູ່ພາກວິຊາພາສາວັດທະນະທຳລາວ ມະຫາວິທະຍາໄລແຫ່ງຊາດ, ຊຶ່ງເປັນອາຈານທີ່ໄດ້ເລີ່ມຕົ້ນການສິດສອນວັນນະຄະດີມາເປັນເວລາ 40 ກວ່າປີແລ້ວ. 40 ກວ່າປີ. ໂດຍ. ວ້າວ ຖືວ່າມີປະສົບການຫຼາຍໃນຂົງເຂດວັນນະຄະດີເລີຍອາຈານ. ເຫັນຜົນງານອາຈານຫຼາກຫຼາຍ ຄືດັ່ງທີ່ພວກເຮົາໄດ້ນຳມາຢູ່ເທິງໂຕະນີ້ ກໍເປັນຜົນງານຂອງອາຈານໝົດເລີຍເນາະອາຈານເນາະ. ໂດຍ. ໃນໄລຍະຜ່ານມາ ອາຈານມີຜົນງານໃນການຂຽນປຶ້ມໃນຂົງເຂດວັນນະຄະດີປະມານຈັກຜົນງານລະອາຈານ? ໃນຜົນງານກ່ຽວກັບວັນນະຄະດີເນາະ ກໍເລີ່ມຕົ້ນການສຶກສາຄົ້ນຄວ້າ ເຈົ້າ. ໂດຍສະເພາະບົດວັນນະຄະດີນີ້ ກໍມີຫຼາຍເລື່ອງທີ່ຂຽນລົງຢູ່ໃນວາລະສານ ເຈົ້າ ແລະ ຄົ້ນຄວ້າສະເພາະກ່ຽວກັບວັນນະຄະດີໂດຍສະເພາະ ເຈົ້າ ກໍມີກ່ຽວກັບປຶ້ມນິທານ ນິທານ ກ່ຽວກັບພື້ນສືບ ແລະ ຕຳນານ ຫຼືວ່າເທບນິຍາຍ ທີ່ເປັນປຶ້ມທີ່ເອກະສານໃນການສິດສອນໃຫ້ແກ່ນັກສຶກສາ ເຈົ້າ ແລະ ງານຄົ້ນຄວ້າສະເພາະກ່ຽວກັບວັນນະຄະດີນີ້ນະ ກໍມີຮີບໂຮມກ່ຽວກັບນິທານເລື່ອງກຳພ້າ ເຈົ້າ ເນາະ ແລະ ຊຶ່ງວ່າ ເຈົ້າ ເປັນເຫຼັ້ມນີ້ລະ ນິທານເລື່ອງກຳພ້າເນາະ ອອກມາເປັນໂຄງການ ເຈົ້າ ເຫຼັ້ມນີ້ເນາະ ເປັນນິທານກຳພ້າລາວ ຈຳນວນຢູ່ 32 ເລື່ອງ 32 ເລື່ອງ ແລ້ວກໍມາສຶກສາຄົ້ນຄວ້າກ່ຽວກັບວິວັດທະນາການ ກ່ຽວກັບ ເຈົ້າ ວັນນະຄະດີກັບອາຈານໄມພອນເນາະ ເຈົ້າ ນະ ມາຄົ້ນຄວ້າໂຕນີ້ ແລ້ວກໍອີກເຫຼັ້ມໜຶ່ງກຳລັງດຳເນີນຢູ່ ກໍຄືໂຄງສ້າງຂອງວັນນະຄະດີພື້ນເມືອງລາວ ໂຄງສ້າງ ລະຂຽນກຽມຈະສະຫຼຸບໂຄງການແລ້ວ ຖືວ່າທຸກຢ່າງໄດ້ຮຽບຮ້ອຍແລ້ວ ດຽວນີ້ເອົາເຂົ້າສູ່ໂຮງພິມ ເຈົ້າ ລໍຖ້າການພິມອອກມາ ເຈົ້າ ແລະ ນອກຈາກນັ້ນຫັ້ນນະ ກໍມີການແປເນາະ ເຈົ້າ ແປກ່ຽວກັບພາສາໄທເປັນຫຼັກທິດສະດີວັນນະຄະດີໃນການວິຈານວັນນະຄະດີເນາະ ສອງສາມເຫຼັ້ມ ເຈົ້າ ແລ້ວສະຫຼຸບວ່າງານຂອງການຄົ້ນຄວ້າວັນນະຄະດີນີ້ນະ ກໍມີຫຼາຍເຫຼັ້ມ ແລະ ນອກຈາກທີ່ວ່າເຮົາຄົ້ນຄວ້າແລ້ວ ກໍຍັງເປັນປຶ້ມທີ່ຂຽນ ເຈົ້າ ເປັນກາບກອນນ້ອຍໆ ປະກອບການຮຽນການສອນ ເຈົ້າ ເນາະ ແລະ ຝັງຄະຕິສ່ວນໃດສ່ວນໜຶ່ງລົງໄປໃນບົດວັນນະຄະດີ ເຈົ້າ ນະ ນອກຈາກການແປແລ້ວເນາະ ກໍຍັງຈະມີການຮ່ວມກ່ຽວກັບການເປັນກົດໝາຍກ່ຽວກັບ ຂົງຈື້ເນາະ ຂົງຈື້ ເລົາຈື້ນັ້ນນະ ແລ້ວເພິ່ນແປອອກແລ້ວ ເຮົາກໍມາຮຽບຮຽງ ເຈົ້າ ເນາະ ຮ່ວມກັບໂຄງການ ເວລາໄປສອນຢູ່ຈີນຫັ້ນນະເນາະ ເຈົ້າ ຮ່ວມໂຄງການຂອງເພິ່ນຫັ້ນນະ ມີຢູ່ສອງເຫຼັ້ມ ເຈົ້າ ກ່ຽວກັບເປັນປັດຊະຍາຂອງເລົາຈື້ ແລະ ຂົງຈື້ເນາະ. ໂດຍ ຖືວ່າຫຼາກຫຼາຍອີ່ຫຼີສຳລັບຜົນງານຂອງອາຈານ ກໍມີທັງຄົ້ນຄວ້າຢູ່ທັງພາຍໃນປະເທດ ແລະ ກໍຕ່າງປະເທດນຳ. ໂດຍ ທ່ານຜູ້ຊົມ, ໃກ້ຈະມາເຖິງນີ້ກໍເປັນວັນທີ 8 ເດືອນ 3 ວັນແມ່ຍິງສາກົນ ແລະ ຂ້າພະເຈົ້າກໍໄດ້ໄປສຶກສາບາງຕຳລາ ຫຼືວ່າເປັນບາງຜົນງານຂອງອາຈານຄຳຜຸຍ ແລະ ເຫັນວ່າປຶ້ມຫົວນີ້ມີຄວາມໜ້າສົນໃຈຫຼາຍ. ຂ້າພະເຈົ້າກໍໄດ້ອ່ານເບິ່ງແລ້ວ ຮູ້ສຶກວ່າມີຄວາມຕື້ນຕັນໃຈ ແລະ ຮູ້ສຶກແບບຄິດຮອດແມ່, ຮູ້ສຶກເຖິງຄວາມ ຮັກຂອງແມ່ທີ່ວ່າມີຕໍ່ລູກ ແລະ ປຶ້ມຫົວນີ້ກໍມີຊື່ວ່າ ມືນຕາເພາະໄດ້ຍິນສຽງໄຫ້. ນ້ອງຢາກມາຖາມອາຈານວ່າ ແຮງບັນດານໃຈໃນການແຕ່ງບົດກາບກອນ ຫຼືວ່າປຶ້ມຫົວນີ້ຂຶ້ນມາ ອາຈານມີແຮງບັນດານໃຈມາຈາກໃສອາຈານ? ການຜົນງານໃນການສຶກສາຄົ້ນຄວ້າ ແລ້ວກໍສອນວັນນະຄະດີມາ ອັນແຮງບັນດານໃຈອັນທີ່ສຳຄັນກໍຄືມາຈາກທີ່ອັນເຮົາເປັນຄູສອນຫັ້ນນະ ເຈົ້າ ເນາະ ແລ້ວກໍສອນກ່ຽວກັບວັນນະຄະດີ ງານຄົ້ນຄວ້າສ່ວນຫຼາຍກໍມີຄວາມເປັນການຮີບໂຮມ ການເບິ່ງຜົນງານຂອງຜູ້ອື່ນ ແລະ ຕົວເອງກໍເຄີຍຄິດວ່າ ເອ ຢາກມີປຶ້ມນ້ອຍໆເປັນຂອງຕົວເອງເນາະ ເຈົ້າ ຊຶ່ງວ່າເປັນເລື່ອງລາວທີ່ຝັງຢູ່ໃນຈິດໃຈ ເຮົາເປັນຜູ້ຍິງ ແລະ ເຮົາເປັນແມ່ເນາະ ເຈົ້າ ມັນກໍມີຫຼາຍເລື່ອງລາວທີ່ຝັງຢູ່ນີ້ ກໍຢາກເອົາເລື່ອງລາວທີ່ອັນແມ່ໆລູກໆນະ ທີ່ເລື່ອງເຮົາກໍຄືເລື່ອງແມ່ໆຫຼາຍໆຄົນ ກໍມີສະພາບອັນດຽວກັນຫັ້ນນະ ເຈົ້າ ກໍເລີຍມານັ່ງຂຽນບົດກາບກອນສັ້ນໆເນາະ ຊຶ່ງວ່າບົດກາບກອນສັ້ນໆນັ້ນຫັ້ນນະ ກໍມີເປົ້າໝາຍວ່າ ຢາກບອກກ່ຽວກັບອັນຄວາມໃນໃຈຂອງແມ່ທີ່ໃຫ້ລູກ ແລະ ຄວາມໃນໃຈຂອງລູກທີ່ໃຫ້ແມ່ ແລະ ຄວາມສຳພັນບັນຫາຂອງອັນແມ່ໆລູກໆນີ້ລະເນາະ ເຈົ້າ ໃນຄອບຄົວອອກມາເປັນກອນນ້ອຍໆ ເພື່ອໃຫ້ນັກສຶກສາໃນຊັ້ນອັນທ້າຍປະຖົມນີ້ນະ ຕໍ່ມັດທະຍົມ ເຈົ້າ ຕົ້ນນົມມັດທະຍົມປາຍນີ້ນະ ເຈົ້າ ກໍເລີຍມາຂຽນກອນປະມານ 15 ເລື່ອງເນາະ ເອົາໄວ້ຢູ່ໃນອັນນີ້ ມີ 15 ບົດ ໂດຍ ເຈົ້າ ເປັນເລື່ອງກ່ຽວຂ້ອງກັບອັນນະ ແມ່ໆລູກໆ ກ່ຽວກັບແມ່ ແລະ ລູກ ກ່ຽວກັບສາຍສຳພັນ ແລະ ຂ້າພະເຈົ້າໄດ້ເຫັນວ່າມີບົດໜຶ່ງຢູ່ໃນປຶ້ມຫົວນີ້ ເສື້ອຊ້ອນສະທ້ອນໃຈ ເວລາອ່ານແລ້ວຮູ້ສຶກສະເທືອນໃຈອີ່ຫຼີ ສະເທືອນໃຈ ແລະ ສະທ້ອນໃຈ. ໂຕນີ້ຢາກໃຫ້ອາຈານອ່ານໃຫ້ທ່ານຜູ້ຊົມໄດ້ຮັບຟັງນຳກັນ. ໂດຍ ກ່ອນຈະເຂົ້າສູ່ການອ່ານບົດກອນນີ້ເນາະ ກໍຂໍອັນອະທິບາຍໜ້ອຍໜຶ່ງ ເຈົ້າ ວ່າຢູ່ໃນບົດນີ້ທີ່ມີເນື້ອໃນກ່ຽວຂ້ອງກັບແມ່ ຄືເວລາເກີດລູກເນາະ ເຈົ້າ ແລະ ຄວາມຫຍຸ້ງຍາກທຸກຄົນແມ່ຍິງພໍ້ແນວນັ້ນໝົດນະ ເກືອບວ່າສະຫຼົບໄປ ຖືວ່າສະຫຼົບໄປ ລືມຕົວມິ່ງໄປ ລູກກໍເກີດອອກມາ ເວລາເກີດລູກ ເວລາເກີດລູກ ເຈົ້າ ທຸກຄົນເກືອບວ່າອັນໝົດສະຕິໄປຕອນທີ່ລູກອອກມາ ເຈົ້າ ແຕ່ວ່າສຽງໄຫ້ຂອງລູກ ບັດໜຶ່ງລູກອອກມາ ທຸກຄົນກໍຕ້ອງໄຫ້ ຄັນບໍ່ໄຫ້ ແພດເພິ່ນກໍຕົບກົ້ນໃຫ້ລູກໄຫ້ເນາະ ສຽງລູກໄຫ້ ບັດໃດມັນກໍມາຊາດຮູ້ເມື່ອເນາະ ເຮັດໃຫ້ເຮົາຕື່ນຟື້ນຂຶ້ນມາຈາກຄວາມເຈັບປວດ ຈາກຄວາມເຈັບປວດລະ ອັນ ເຈົ້າ ຄວາມເຈັບປວດທີ່ສຸດຫັ້ນນະ ກາຍມາເປັນຄວາມສຸກທີ່ສຸດທີ່ສຽງໄຫ້ມາຝັງໃຈເຮົາຫັ້ນນະເນາະ ແລ້ວກໍເປັນຄວາມສຸກທີ່ບໍ່ມີຫຍັງຈະມາພັນທະນາຕໍ່ ປຽບທຽບໄດ້ ເຈົ້າ ລະຫວ່າງແມ່ກັບລູກນະ. ໄດ້ຍິນແລ້ວກໍຮູ້ສຶກຂົນລຸກແລ້ວອາຈານ. ນັກສຶກສາມັດທະຍົມເຂົາຕິກອັນນີ້ ກໍໝັ້ນໃຈວ່າ ໂອ້ ລູກຮັກແມ່ອີ່ຫຼີເດ້ ເຮົາກໍເຂົ້າໃຈແບບນັ້ນລະເນາະ ວ່າ ເຈົ້າ ລູກເຂົາມາຕິກອັນນີ້ນີ້ນະ ເຮົາກໍເອົາປຶ້ມ ມາເປັນ ມາເປັນຫົວຂໍ້ ຫົວຂໍ້ ເປັນຊື່ປຶ້ມຕິດໃສ່ນີ້ເນາະ. ເຈົ້າ ມີຫຼາຍໆບົດກອນຢູ່ໃນປຶ້ມຫົວນີ້ເນາະ ໂດຍ ເທົ່າທີ່ວ່ານ້ອງໄດ້ອ່ານມາ ທຸກບົດແມ່ນມີຄວາມໜ້າສົນໃຈ, ມ່ວນ ແລະ ສະທ້ອນເຖິງການນຳໃຊ້ຊີວິດ, ໂດຍສະເພາະເຮົາເອງເປັນລູກ ອ່ານແລ້ວຮູ້ສຶກຄິດຮອດແມ່, ຄິດເຖິງສາຍສຳພັນ, ຄວາມຮັກ, ຄວາມໃສ່ໃຈ, ຄວາມຫ່ວງໃຍລະຫວ່າງແມ່ທີ່ມີໃຫ້ກັບລູກ ແລະ ມີບົດນີ້ເນາະທີ່ວ່າສົນໃຈ, ໂດຍສະເພາະກໍແມ່ນບົດທີ່ເວົ້າເຖິງເສື້ອຊ້ອນສະທ້ອນໃຈ. ພໍດີອັນນາ ເຈົ້າ ຄວາມສະເທືອນໃຈ ແລະ ເຈົ້າ ຄວາມສົນໃຈຂອງນ້ອງ ເຈົ້າ ເນາະ ກໍບັງເອີນໄປປະຈົບກັບອັນຄວາມສົນໃຈຂອງຄົນຕ່າງປະເທດ ຜູ້ໜຶ່ງເນາະ ເຈົ້າ ອັນຊື່ຮອນລີ ເຈົ້າ ເປັນຄົນອອສເຕຣເລຍເນາະ ລາວເຄີຍມາເຮັດວຽກກ່ຽວກັບອັນວຽກງານແມ່ຍິງ ເຈົ້າ ຢູ່ປະເທດລາວຂອງພວກເຮົາເນາະ ເຈົ້າ ແລ້ວເພິ່ນກໍຈັບປຶ້ມເຫຼັ້ມນີ້ໄປ ແລ້ວເພິ່ນກໍຖືກໃຈຄືກັນ ຄືກັນເລີຍ ຄືກັນກັບເຈົ້າເດ້ເນາະ ເພິ່ນກໍມັກອັນບົດນີ້ ແລ້ວເພິ່ນກໍຂໍມາອະນຸຍາດນຳອາຈານວ່າຢາກ ເຈົ້າ ແປໄປເປັນພາສາອັງກິດ ໂອ້ ລົງໃນເວັບໄຊຂອງເພິ່ນ ເຈົ້າ ນະ ຊຶ່ງວ່າໂຄງການຂອງເພິ່ນແມ່ນໂຄງການການຖືພາ, ການເກີດລູກ, ການລ້ຽງລູກແບບດັ້ງເດີມ. ການລ້ຽງລູກແບບດັ້ງເດີມ ແບບດັ້ງເດີມ ເປັນແນວໃດອາຈານ? ການລ້ຽງລູກແບບດັ້ງເດີມກັບປັດຈຸບັນ. ກໍຄືການລ້ຽງລູກດ້ວຍນ້ຳນົມຫັ້ນແຫຼະ ຕົ້ນຕໍຂອງເຮົາ ອັນນະ ເຈົ້າ ມັນກໍເລີຍມາກົງກັບບົດນີ້. ອໍ ເສື້ອຊ້ອນສະທ້ອນໃຈ ແມ່ນໄດ້ມາຈາກ ເຈົ້າ ເສື້ອຊ້ອນໃນ ອັນນີ້ຄືເໝືອນກັບວ່າຊີວິດຈິງເນາະ ເວລາອາຈານຈະໄປຮຽນຢູ່ທີ່ປະເທດໄທ ເຈົ້າ ປີ 1997 ເຈົ້າ ລູກສາວຫຼ້າຫາກໍໄດ້ປີ 9 ເດືອນນະ ແຕ່ວ່າບໍ່ໄປ ເຮົາກໍຢາກພັດທະນາຄວາມຮູ້ເຮົາຫັ້ນນະ ເຈົ້າ ຕັດສິນໃຈປະລູກ ອໍ ເພື່ອຈະໄປຮຽນນະ ເພື່ອຊິໄປຮຽນ ກໍເວລາໄປລູກກໍໄຫ້ນຳ ກໍຈັກຊິເອົາອີ່ຫຍັງເປັນໃຫ້ລູກຫັ້ນນະ ຫຼຽວອີ່ຫຍັງກໍບໍ່ເຫັນ ຄຶດໄປຄຶດມາ ກໍເລີຍມາຈັບເສື້ອຊ້ອນຢູ່ໃນຖົງທີ່ກຽມເອົາໄປຮຽນ ຍັດໃສ່ມືໃຫ້ລູກ ອໍ ນະ ຍັດໃສ່ມືໃຫ້ລູກ ແລ້ວກໍໄປ ເຊັດນ້ຳຕາແລ້ວກໍໄປເນາະ. ເວົ້າມາແລ້ວກໍ ແລ້ວຫຼັງຈາກນັ້ນມາໄດ້ປະມານ 2-3 ເດືອນ ເຈົ້າ ເນາະ ແລ້ວຕອນນັ້ນການຕິດຕໍ່ລາວກັບໄທກໍຍາກເດ້ ເຈົ້າ ໄດ້ຂຽນຈົດໝາຍສົ່ງອີ່ຫຍັງໄປເນາະ ໂທລະສັບກໍບໍ່ມີ ໂທລະສັບກໍບໍ່ມີ ບໍ່ໄດ້ຄືປັດຈຸບັນ ມີໝົດມະຫາໄລມີແຕ່ສອງສາມເຮືອນນະ ອໍ ຂຽນຈົດໝາຍມາກ່ອນ ໄດ້ນັດໃຫ້ເອົາລູກໄປຢູ່ ຖ້າຢູ່ເຮືອນນັ້ນເດີ ຢາກໂທມານະ. ເຈົ້າ ເຈົ້າ ອາຈານເຮົາບໍ່ມີກໍໂທລະສັບຢູ່ເຮືອນຢູ່ ໂທລະສັບມືຖື ເຈົ້າ ຕອນທີ່ໄປນະ. ເຈົ້າ ແລ້ວອາຈານ ອັນ ນ້ອງຢາກຮູ້ໜ້ອຍໜຶ່ງເນາະ ຄວາມເຊື່ອໃນການທີ່ວ່າເຮົາເອົາເຄື່ອງຂອງຂອງແມ່ເອົາໃຫ້ລູກ ຫຼືວ່າລູກເອົາໃຫ້ແມ່ແບບນີ້ ຕາມປະເພນີລາວເຮົາ ມັນມີຄວາມໝາຍແນວໃດອາຈານ? ໂດຍສະເພາະກໍນ້ອງເອງກໍເຄີຍໄດ້ຍິນຄົນສະໄໝແຕ່ກີ້ ເວລາລູກຫຼານຈະໄປຮ່ຳຮຽນ ຫຼືໄປເຮັດວຽກຢູ່ຕ່າງປະເທດ ຈາກຄອບຄົວໄປໄກໆດົນໆແບບນີ້ ບາງຄົນກໍເຊື່ອວ່າເອົາຕີນສິ້ນຂອງແມ່ ບາງຄົນກໍເອົາອີ່ຫຍັງກໍໄດ້ທີ່ເປັນຂອງແມ່ໄປນຳ ແລ້ວຈະເຮັດໃຫ້ແຄ້ວຄາດປອດໄພ. ອັນນີ້ມີທີ່ມາທີ່ໄປແນວໃດອາຈານ? ຢາກໃຫ້ອາຈານຊີ້ແຈງໜ້ອຍໜຶ່ງ. ໂດຍ ເຈົ້າ ອັນການຈະເອົາ ກ່ຽວກັບອັນເສື້ອຊ້ອນໃຫ້ລູກ ເຈົ້າ ຫັ້ນນະ ແລ້ວຜ່ານມານີ້ກໍເປັນຄວາມເຊື່ອທີ່ຕິດຕໍ່ມາ ເຈົ້າ ແຕ່ບໍ່ແມ່ນເສື້ອຊ້ອນ ເຈົ້າ ສ່ວນຫຼາຍຢູ່ທາງພາກເໜືອຫັ້ນ ເຂົາຈະເອົາເປັນສິ້ນ ສິ້ນເນາະ ເຈົ້າ ໂດຍສະເພາະສິ້ນທີ່ອັນແມ່ໄດ້ນຸ່ງເກີດລູກຜູ້ນັ້ນອອກມາ ແລ້ວຍັງມີອັນຄາບເລືອດຫັ້ນນະ ຕິດຢູ່ໃນສິ້ນຫັ້ນນະ ເຈົ້າ ແລ້ວເຂົາຈະເອົາມາຕາກແຫ້ງ ແລ້ວຈະເກັບມ້ຽນ ໜຶ່ງສິ້ນ ສອງແມ່ນອັນສະບືລູກຫັ້ນນະ ອໍ ສະບືລູກຫັ້ນນະ ແລ້ວ ທີ່ຕັດອອກ ທີ່ຕັດອອກຫັ້ນນະ ມັນຕາກແຫ້ງໆ ເຈົ້າ ແລ້ວບາງຄັ້ງເຂົາກໍພັນໃສ່ນ້ຳສິ້ນ ບາງເທື່ອກໍບໍ່ພັນນະ ລູກອາດຈະໄປເຮັດວຽກເຮັດງານ ບໍ່ໄປເປັນ ເຈົ້າ ທະຫານໂດຍສະເພາະຫັ້ນນະ ເຈົ້າ ເຂົາກໍມັກຈະເອົາສິ້ນນັ້ນໃຫ້ລູກ ກໍປຽບເປັນສັນຍະລັກ ຄືຄວາມຮັກທີ່ແມ່ໃຫ້ລູກເນາະ ມີຕໍ່ກັບລູກ ແລະໃຫ້ກັບລູກ ກໍຄືອັນນະ ມັນຈະຂາດແຄວຈາກອັນນະ ໄພອັນຕະລາຍ ຈະເຮັດໃຫ້ລູກຫັ້ນມີຄວາມສຸກ ແຕ່ໃນຄວາມຈິງແລ້ວຫັ້ນນະ ເຈົ້າ ກໍຄືວ່າຢູ່ໃສກໍມີແມ່ຢູ່ ກໍຄືຄວາມອຸ່ນ ຄວາມອຸ່ນໃຈ ແລະບາງຄັ້ງກໍເຮັດໃຫ້ ເຈົ້າ ອັນເຂົາບໍ່ກ້າຫານ ເຂົາເປັນທະຫານຫັ້ນນະ ໂອ້ຍ ມີສິ່ງດີແມ່ເຮົາເອົາໃຫ້ລະ ແມ່ຄຸ້ມຄອງຫົວລາວ ລຸຍລົດເຮົາ ຕົວຢ່າງນັ້ນນະ ມີຄວາມຄິດ ບາງເທື່ອມັນກໍອາດຈະ ແມ່ເປັນພະເຈົ້າ ຄືເປັນພະເຈົ້າ ຄືອີ່ຫຍັງມານະ ເຈົ້າ ບາງເທື່ອອັນຄົນເຮົາມັນເມື່ອຈິດໃຈມັນດີ ມັນມີສະຕິສຳປະຊັນຍະ ເພິ່ນວ່ານະ ຄົບຖ້ວນແລ້ວ ເຈົ້າ ທຸກຢ່າງມັນກໍສາມາດຫຼີກລ່ຽງອີ່ຫຍັງໄປໄດ້ ເຈົ້າ ທັນກັບສະພາບອີ່ຫຍັງໄປໄດ້ ກໍອາດຈະເປັນໄປໄດ້ ເຈົ້າ ໃນມຸມມອງອັນໜຶ່ງເນາະ ເຈົ້າ ແຕ່ວ່າຍາກບໍ່ຍາກ ຄວາມເຊື່ອຂອງຄົນລາວກໍມັກເອົາສິ່ງນັ້ນໃຫ້ເນາະ ອັນໃຫ້ລູກເພື່ອຈະໄປເຮັດວຽກເຮັດງານຫັ້ນນະ ເຈົ້າ ແລ້ວກ່ຽວມາໃສ່ເລື່ອງນີ້ເນາະ ເຈົ້າ ເຈົ້າ ນະ ເຈົ້າ ກໍຄິດວ່າອັນເອົາເສື້ອຊ້ອນໃຫ້ລູກຫັ້ນນະ ກໍໝາຍຄວາມວ່າອັນ ກໍບໍ່ໄດ້ກ່ຽວຂ້ອງກັບຄວາມເຊື່ອເລື່ອງຜ້າສິ້ນ ເຈົ້າ ຜ້າຫຍັງ ແຕ່ວ່າ ເຈົ້າ ເວລາໄປລູກໄຫ້ນຳ ຈັກຊິເອົາອີ່ຫຍັງໃຫ້ຫັ້ນນະ ກໍເລີຍຈັບອັນນັ້ນໄປຍັດໃສ່ ໂດຍ ເວລາຍັດໃສ່ ເວລາຜ່ານໄປ 3 ເດືອນ ລູກຊາຍ ເຈົ້າ ອ້າຍຂອງຜູ້ລູກຫຼານນີ້ນະ ເລີຍຂຽນຈົດໝາຍໃຫ້ແມ່ເນາະ ເລີຍຂຽນຈົດໝາຍໃຫ້ແມ່ນະ ແລ້ວກໍຈະມາພັນລະນາວ່າ ອັນນ້ອງຫັ້ນນະ ອັນບໍ່ໃຫ້ເນາະ ນ້ອງຄຳຮຸ່ງ ແຕ່ວ່າທຸກມື້ອັນຊິນອນຫັ້ນນະ ນ້ອງໄດ້ຈັບເສື້ອ ແກ່ເສື້ອ ແລ້ວນອນສະແຄງກອດໝອນຫັ້ນນະ ເຈົ້າ ແລ້ວເອົາເສື້ອຊ້ອນແມ່ຫັ້ນມາດົມ ແລ້ວນ້ອງກໍນອນຫຼັບຫັ້ນນະເນາະ ເມື່ອມັນ ເຈົ້າ ມັນເຫັນແບບນັ້ນ ແລ້ວກໍເຮັດໃຫ້ເຮົາສະທ້ອນໃຈ ແລ້ວກໍເລີຍມາຂຽນວ່າ ອັນເສື້ອຊ້ອນໃນ ອໍ ເນາະ ເສື້ອຊ້ອນ ເສື້ອຊ້ອນສະທ້ອນໃຈແມ່ ເນາະ ຄວາມຮູ້ສຶກຂອງຄົນເປັນແມ່ ສະທ້ອນໃຈທັ ງແມ່ ແລະກໍ ແລະ ທັງລູກນຳ ທັງລູກເນາະ ເຈົ້າ ທັງລູກ ແຕ່ວ່າສຳຄັນທີ່ສຸດແມ່ນລູກເດ້ເນາະ ເຈົ້າ ທີ່ສະທ້ອນອອກມາຢູ່ທີ່ນີ້ ເຈົ້າ ຊຶ່ງລາຍລະອຽດຂອງກອນ ລາວຂຽນວ່າຈັ່ງຊີ້ເນາະ ຟັງ ເຈົ້າ ນຳກັນ ໂອ້ຍ ຢາກອາຍເດ້ ໂອ້ ເປັນເຫຼັ້ມທຳອິດໃນການຂຽນເດ້ ອັນນີ້ກໍໄດ້ ມ່ວນຫຼາຍອາຈານ ໂດຍ ຢາກໃຫ້ທ່ານຜູ້ຊົມໄດ້ຟັງນຳກັນ ອາຈານອ່ານໃຫ້ຟັງນຳ ອັນນີ້ເປັນກາບ ເຂົາເອີ້ນວ່າກາບຊ້ອນເນາະ ກາບຊ້ອນ ເນາະ ມີກາບຊ້ອນ ກາບສໍ້ເດ້ ເຈົ້າ ທາງເໜືອ ອັນນີ້ເອີ້ນວ່າກາບຊ້ອນ ເຈົ້າ ເສື້ອຊ້ອນສະທ້ອນໃຈ ເຈົ້າ ເສື້ອຊ້ອນໃນເຄີຍປົກປ້ອງ ເປີດປ່ອງປະຕູໄຂ ໄດ້ປົກປິດຄວາມໃນໃຈ ເງື່ອນງຳຈຳເອົາໄວ້ ກາລະຄັ້ງໜຶ່ງແມ່ຝາກໄວ້ ກ່ອນເດີນໄຕ່ໄປຮຽນ ແມ່ໄປຮຽນໄກໆບ້ານ ຫຼາຍບັນເດືອນບໍ່ໄດ້ຕ່າວ ເມື່ອຄາວນັ້ນລູກຫຼ້ານ້ອຍ ເກືອບ 2 ຂວບພໍປະມານ ທາງການຈັດມັດໃຈໃຫ້ໄປຮຽນຕໍ່ຍໍລະດັບ ນັບຂີດໝາຍເປັນປະລິນຍາ ວ່າ ປ.ໂທ ເພິ່ນເອີ້ນໄວ້ ໃຫ້ຊຶມຊັບຄວາມຮັບຮູ້ ປູພື້ນຂຶ້ນອາຈານ ແມ່ຕັດສິນໃຈຈາກບ່ອນບ້ານ ໃຈສະທ້ານຫ່ວງຫາ ລູກຫຼ້ານ້ອຍເຄີຍກອດຮັກ ພັກໃຈໃນຍາມຄ່ຳ ຄວາມຄຶດງຳຝາກຮັກໄວ້ ໃນເສື້ອຊ້ອນບ່ອນໃນ ແມ່ໄປຮຽນກ່ອນເນີລ້າ ເພື່ອອະນາຄົດສົດໃສ ຄວາມໃນໃຈບໍ່ຢາກໄກບ້ານ ຈາກນົງຄານລູກແມ່ ນ້ຳຕາແມ່ໄຫຼອາບແກ້ມ ແນມໜ້າລູກກ່ອນຈາກໄປ ຢ້ານລູກຄົງຄວນຄາງຫາ ແມ່ຕົນຜູ້ເຄີຍໃຫ້ນ້ຳນົມມາຫຼໍ່ລ້ຽງ ກາຍຢາແຕ່ລູກເກີດ ລູກເຄີຍເປີດເສື້ອຊ້ອນ ກ່ອນຈະໄດ້ກິນນົມ ກິນນ້ຳນົມຄົງຕິດເຊື້ອ ເຖືອຊຶມໄປບໍ່ຮູ້ເມື່ອ ເສື້ອຊ້ອນໃນທອດມອບໃຫ້ ແທນແມ່ກ່ອນຈາກໄປ ແມ່ຈາກໄກມີແຕ່ໄຫ້ ກິນນົມທີ່ເສື້ອແມ່ ແກ້ບັນຫາໃຫ້ລູກນ້ອຍ ຄອຍແມ່ກ່ອມກ່ອນນອນ ຍາມແມ່ຢູ່ລູກເຄີຍຊົ້ນ ອາຍອຸ່ນທີ່ຊວງອົບ ຕົກເມື່ອຍາມແມ່ຫ່າງໄກ ຈຶ່ງປັກໃຈນຳຂອງຝາກ ຄວາມຮັກແມ່ຝາກໃຫ້ໄວ້ ໃຈລູກກໍອຸ່ນດີ. ສຳນວນຄຳກ່າວບອກນີ້ມີໄວ້ໃນຈົດໝາຍ ພີ່ຊາຍຄົນໂຕຂຽນມາຂາວ ກ່າວວ່າລູກຫຼ້ານ້ອຍ ຄອຍແມ່ຫຼາຍໆ. ເວລາຜ່ານກາຍ 2 ເດືອນທີ່ແມ່ຈາກ ນ້ອງບໍ່ມັກປາກ ແຕ່ມັກໄຫ້ ຍາມໃກ້ຄ່ຳກ່ອນຊິນອນ. ໃຄ່ໄດ້ແມ່ ມີເສື້ອຊ້ອນ ໝອນແກ້ມນ້ອງກ່ອນກ່ອມນອນ ກ່ອນຊິເຂົ້ານອນ ນ້ອງຈັບເສື້ອ ແຂງຄີງກອດຜ້າຫົ່ມ ເໝືອນນົມແມ່ຍັງຕິດແກ້ມ ແກມເນື້ອກ່ອນຊິຫຼັບ ກັບຍາມຕື່ນມື່ນຕາມາ ກິນນ້ຳນົມທີ່ເສື້ອແມ່ ແຜ່ເຂົ້າດັງຈາກເສື້ອຊ້ອນ ຄືຕອນແມ່ນັ່ງໃຫ້ນົມ ຊ່າງກົມກືນຢູ່ກັບເສື້ອ ເຈືອໃຈບໍ່ຫາຍກິ່ນ ບໍ່ໄດ້ກິນກໍໄດ້ກິນ ຈິນຕະນາການຍັງຝັງຢູ່ ເປັນຄູ່ໃຈໃຫ້ລູກຫຼ້າ ຄອຍຖ້າແມ່ກັບມາ. ໂອ້ ອາຈານ ໂດຍ ມ່ວນຫຼາຍ ມ່ວນຫຼາຍ ແລ້ວກໍ ໂດຍ ຂອບໃຈຫຼາຍໆເນາະ ໂດຍ ຂອບໃຈອາຈານທີ່ວ່າໄດ້ອ່ານບົດກອນທີ່ສຸດແສນສຸດຊຶ້ງໃຈອາຈານ. ເວລາຟັງແລ້ວຮູ້ສຶກນ້ຳຕາຄໍ ຄືຜ່ານມາເນາະ ສ່ວນຫຼາຍແລ້ວເຮົາຈະເຫັນມີແຕ່ລູກທີ່ວ່າຈາກແມ່ໄປຮ່ຳໄປຮຽນ ໄປຕ່າງປະເທດ ແລະລູກຄິດຮອດແມ່ ແລະແມ່ກໍຄິດຮອດລູກ ແຕ່ສ່ວນຫຼາຍຈະເປັນຊ່ວງໄລຍະທີ່ເຕີບໃຫຍ່ແລ້ວ. ແຕ່ວ່າອາຈານຍັງນ້ອຍໆເນາະ ຫາກະປີປາຍ ໂດຍ ແລະອາຈານກໍຈາກໄປຮຽນ ຮູ້ສຶກເຂົ້າໃຈອາຈານ ຈົນໄດ້ຂຽນອອກມາເປັນບົດກອນແບບນີ້ ໂດຍ ເພື່ອເປັນທີ່ລະນຶກໃຫ້ລູກໄດ້ຮັບຮູ້ໃນອະນາຄົດ ກໍຄືຕອນທີ່ລູກໃຫຍ່. ຖືວ່າບໍ່ຮູ້ຈັກຊິເວົ້າເລີຍອາຈານ ຮູ້ສຶກຊາບຊຶ້ງໃຈຫຼາຍ ແລ້ວກໍຂອບໃຈອາຈານທີ່ວ່າຂຽນບົດກອນນີ້ມາໃຫ້ຫຼາຍໆຄົນໄດ້ຮັບຮູ້ເຖິງຄວາມຮັກຂອງແມ່ທີ່ມີຕໍ່ລູກ. ອັນນີ້ ບໍ່ສະເພາະແຕ່ເປັນຄວາມເຊື່ອ ຄືອາຈານເວົ້າມື້ກີ້ນີ້ ມັນເຮັດໃຫ້ລູກມີກຳລັງໃຈ ເຮັດອັນໃດກໍປະສົບຜົນສຳເລັດ ເພາະວ່າມີແມ່ຢູ່ໃນໃຈ. ຖືວ່າເປັນເລື່ອງຈິງຂອງອາຈານ. ໂດຍ. ເອົາມາແຕ່ງເປັນບົດກອນ. ໂດຍ. ກໍບໍ່ແປກໃຈອາຈານທີ່ວ່າມີໂຄງການຈາກຕ່າງປະເທດມາຂໍບົດກອນນີ້ ເອົາໄປແປເປັນພາສາອັງກິດ ເພື່ອເຜີຍແຜ່ໃຫ້ສັງຄົມ, ບໍ່ສະເພາະແຕ່ຄົນລາວ, ຄົນຕ່າງປະເທດກໍໄດ້ຮັບຮູ້. ນອກຈາກການຄວາມຮັກ ຄວາມພົວພັນລະຫວ່າງແມ່ກັບລູກແລ້ວ, ກໍຍັງມີກ່ຽວກັບການສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ອີກດ້ວຍ. ຂອບໃຈອາຈານຫຼາຍໆ, ຂອບໃຈອີກເທື່ອໜຶ່ງ. ຊຶ້ງແທ້ກັບອາຈານ ໄດ້ຍິນແລ້ວແບບ ເອີຍ ສຸດໆເລີຍ, ກໍຍັງແບບນີ້ລະ ຄ້ອຍໃຈນຳ. ທ່ານຜູ້ຊົມກໍໄດ້ຮັບຟັງໄປແລ້ວ ສຳລັບເນື້ອໃນຂອງໜຶ່ງບົດກອນທີ່ຢູ່ໃນປຶ້ມຫົວນີ້ ມືນຕາເພາະໄດ້ຍິນສຽງໄຫ້. ຖ້າຫາກວ່າທ່ານຜູ້ຊົມທ່ານໃດສົນໃຈຢາກຊື້ປຶ້ມຫົວນີ້ໄປອ່ານ ຫຼືວ່າໄປຄົ້ນຄວ້າສຶກສາກ່ຽວກັບຄວາມຮັກ ຄວາມຜູກພັນລະຫວ່າງແມ່ກັບລູກ, ກໍສາມາດຕິດຕໍ່ມາຫາທາງລາຍການຂອງພວກເຮົາໄດ້ ແລະ ພວກເຮົາຈະຕິດຕໍ່ຫາທາງອາຈານ ໂດຍ ແລ້ວກະຝາກປຶ້ມຫົວນີ້ໄປໃຫ້ທ່ານຜູ້ຊົມທີ່ວ່າມີຄວາມສົນໃຈ. ໂດຍ ຢາກໃຫ້ອາຈານຝາກຄວາມຮູ້ສຶກມາໃຫ້ແກ່ທ່ານຜູ້ຊົມໜ້ອຍໜຶ່ງ, ເພາະວ່າໃກ້ຈະຮອດວັນທີ 8 ເດືອນ 3 ແລ້ວ, ອາຈານມີຂໍ້ຄິດແນວໃດ ໂດຍສະເພາະໃຫ້ແກ່ຜູ້ເປັນແມ່ ແລະ ຜູ້ເປັນລູກ? ເຈົ້າ. ໂດຍ ຈາກບົດກອນ ຫຼືວ່າຈາກຄວາມຮູ້ສຶກທີ່ຄວາມເປັນແມ່ເປັນລູກ ເຈົ້າ ມານີ້ເນາະ ກໍຮູ້ສຶກວ່າຄວາມອົບອຸ່ນທີ່ເຮົາມີລູກ ເຈົ້າ ກັບຄວາມອົບອຸ່ນລູກທີ່ມີແມ່ ມັນກໍມາຈາກຄວາມໃສ່ໃຈທີ່ເຮົາມີຈຸດ ເຈົ້າ ນ້ອຍໆ ເລັກໆ ຂອງລູກເນາະ ເຈົ້າ ທີ່ຜູ້ຍິງພວກເຮົາຫັ້ນນາ ລະທີ່ຄວາມຮູ້ສຶກຂອງໂຕເອງກໍຄືມາກ່ຽວຂ້ອງກັບວັດທະນະທຳລາວເຮົານັ້ນລະ ເຈົ້າ ທີ່ການລ້ຽງລູກດ້ວຍນ້ຳນົມ ເຈົ້າ ລະມາຮອດປັດຈຸບັນນີ້ຍັງຢືນຢັນວ່າການລ້ຽງລູກດ້ວຍນ້ຳນົມ ເຈົ້າ ນີ້ມີບົດບາດສຳຄັນທີ່ສຸດຕໍ່ກັບລ້ຽງໃຈລູກຫັ້ນນະເນາະ ລ້ຽງໃຈລູກຫັ້ນນະ ໃຫ້ເຕີບໃຫຍ່ໄປພ້ອມຮ່າງກາຍ ກັບຄວາມຮັກ ແລະ ຮ່າງກາຍ ກັບຮ່າງກາຍ ເຈົ້າ ກັບຄວາມຮັກ ແລະ ຕາມທັດສະນະຂອງໂຕເອງນີ້ນະ ຈັກເປັນຈັ່ງໃດ ລູກເຮົາແທ້ໆ ລະໄປກິນນົມງົວ ລະໂຕເອງລະກໍບໍ່ມັກປານໃດຫັ້ນແຫຼະເນາະ ເຈົ້າ ໂອ້ຍ ເອົານ້ຳສັດມາລ້ຽງລູກໂຕເອງຫັ້ນນະ ເຈົ້າ ໃນທັດສະນະຂອງໂຕເອງກໍຢາກຮຽກຮ້ອງໃຫ້ແມ່ຍິງທຸກໆຄົນຫັ້ນນະ ເຈົ້າ ເນາະ ລະຖ້າຫາກວ່າມັນບໍ່ຈຳເປັນແທ້ໆ ນ້ຳນົມເຮົາບໍ່ມາ ຫຼືວ່າມັນຮັກບໍ່ເປັນຕາມອັນນັ້ນຫັ້ນນະ ກໍຢາກຮຽກຮ້ອງໃຫ້ຜູ້ຍິງທຸກຄົນ ຈົ່ງອົດທົນຮັກສາລູກດ້ວຍນົມໂຕເອງ ເຈົ້າ ນະ ແລ້ວຄວາມຮູ້ສຶກຜູກພັນຫັ້ນນະ ມັນຮູ້ສຶກວ່າມັນຜູກພັນກັນມາໂດຍຜ່ານອັນນີ້ນີ້ ບາງຄັ້ງນີ້ເຮົາກໍສັງເກດນະ ເຈົ້າ ແມ່ໆທຸກຄົນກໍຊິເປັນຄືເຮົາບໍ່ ຫຼືວ່າຈັ່ງໃດ ແຕ່ວ່າເວລາເຮົາຂຶ້ນສອນປຶບນີ້ນະ ຄັນນ້ຳນົມເຮົາຍາວບັດໜຶ່ງຫັ້ນນະ ພ້າວແລ່ນຂີ່ລົດຈັກແກລັບໆ ແຕ່ກີ້ເນາະ ເຈົ້າ ມາຮອດເຮືອນ ລູກກໍໄຫ້ ອ້າໆໆໆ ເລີຍເດ້ ລະກໍສັງເກດວ່າ ອັນສາຍໃຍອັນນັ້ນ ເຈົ້າ ທີ່ມັນສົ່ງແຮງຈິດ ຫຼືວ່າພະລັງອັນໃດ ເພື່ອໃຫ້ເຮົາສານຕໍ່ຫັ້ນນະ ເຈົ້າ ທັງໆທີ່ແບບບໍ່ໄດ້ໂທຫາ ບໍ່ໄດ້ບອກ ບໍ່ໄດ້ໂທຫາ ແຕ່ມັນຮູ້ສຶກເອງເລີຍ ມັນຮູ້ສຶກເອງ ຮູ້ສຶກເອງເລີຍ ມັນຮອດເວລາລູກກິນບໍ່ ຫຼືວ່າຮອດເວລາຈັກເປັນຈັ່ງໃດ ລະບາງເທື່ອຫັ້ນນະ ເຮົາກໍເຮັດວຽກໄປ ເຮົາລືມຊ່ວງຂະນະຫັ້ນນະ ເຈົ້າ ແຕ່ເຮົາຄິດຮອດລູກເຮົາປຸບລະ ມັນກໍຄືວ່າຍາວບັດໜຶ່ງນ້ຳນົມເຮົາເນາະ ແລ້ວເຮົາກໍພ້າວໂລດລະ ທີ່ກັບມາຫາລູກ ແລ້ວກໍລູກກໍກຳລັງໄຫ້ ເຈົ້າ ຢາກກິນນົມນັ້ນຢູ່ ອັນນະ ນັ້ນລະ ເວລາທີ່ມັນກໍເປັນຄວາມສຸກທີ່ລູກໄດ້ຮັບຄວາມຮັກຈາກເຮົາ ດັ່ງນັ້ນຈຶ່ງຢາກຮຽກຮ້ອງວ່າ ແມ່ນວ່າຢ່າງໃດກໍພະຍາຍາມຢາກໃຫ້ລູກຫັ້ນ ຢ່າງໜ້ອຍກໍຕ້ອງໃຫ້ລູກກິນ 6 ເດືອນຊະ ເຈົ້າ ຖ້າວ່າອັນນັ້ນບໍ່ຢາກວ່າເກີດອອກມາປຶບ ແລ້ວກໍປິດປັບໂລດ ເອົານົມອັນອື່ນມາໃຫ້ກິນໂລດຫັ້ນນະ ແລ້ວເຮົາມາສັງເກດລູກທີ່ມີນ້ຳນົມແມ່ ລ້ຽງຢ່າງເຕັມສ່ວນ ກັບບໍ່ກິນນ້ຳນົມແມ່ຫັ້ນນະ ລະສຸຂະພາບແຕກຕ່າງກັນ ເມື່ອເຮົາທຽບກັບຫຼາຍໆຄົນຫັ້ນນະ. ບາງເທື່ອນີ້ກໍມີການຜົນວິໄຈມາແລ້ວເນາະອາຈານເນາະ ໄດ້ຍິນທ່ານໝໍເພິ່ນກໍພະຍາຍາມປຸກລະດົມໃຫ້ລູກກິນນົມແມ່. ໂດຍ ແຕ່ວ່າອັນເຮົາກໍສັງເກດໃນສະພາບຊີວິດຕົວຈິງຫັ້ນນະ ກໍເປັນແບບນັ້ນແທ້ໆ ແມ່ນບໍ່ອາຈານ? ເປັນແບບນັ້ນແທ້ໆ ໂດຍຜູ້ໃດທີ່ມີນ້ຳນົມເຕັມໃຫ້ລູກກິນອີ່ມເຕັມເລີຍຫຍັງແລ້ວນະ ລະອາການການເຈັບເປັນຫັ້ນນະ ມັນກໍບໍ່ຫຼາຍເນາະ ແລ້ວກໍໄລຍະກ່ຽວກັບການປ່ຽນແປງຮ່າງກາຍເຂົາ ມັນກໍບໍ່ຍາວຫັ້ນນະ. ອັນນີ້ກໍເປັນໜຶ່ງທີ່ພາກຄະຕິໃຫ້ແກ່ແມ່ຍິງທຸກຄົນເນາະ ແລະອີກອັນໜຶ່ງທີ່ຮຽກຮ້ອງທາງສັງຄົມຫັ້ນນະ ແລະຄວາມຈິງບົດບາດແມ່ຍິງກັບບົດບາດຜູ້ຊາຍໃນວັດທະນະທຳເຮົາມີເຕັມຕົວແລ້ວເນາະ ມີເຕັມຕົວແລ້ວວ່າ ກໍມີຢູ່ກ່ຽວບົດບາດຜູ້ຍິງກັບຜູ້ຊາຍທີ່ເຮົາຮັບອິດທິພົນມານະ ແລະ ແຕ່ວ່າບາງຄັ້ງຫັ້ນນະ ມັນກໍບໍ່ເຂົ້າກັບສະພາບວັດທະນະທຳເຮົາກໍມີຫັ້ນນະ ເຮົາກໍບໍ່ທັນໄດ້ໄປຄົ້ນຄວ້າວິໄຈ ອັນນີ້ກໍເປັນເລື່ອງຝາກເອົາໄວ້ໃຫ້ລູກຫຼານໄປຄົ້ນຄວ້າວິໄຈວ່າ ຜູ້ຊາຍລາວເຮົາມັກຜູ້ຍິງອັນແບບໃດ ຕ້ອງອອກບໍ່ລ້ຽງລູກບໍ່ ຫຼືວ່າມັກຜູ້ຍິງຢູ່ຄອບຄົວເພື່ອລ້ຽງ ແຕ່ວ່າມີຄົນຕ່າງປະເທດເນາະ ເຄີຍເຮັດງານຄົ້ນຄວ້າກ່ຽວກັບອັນການແຕ່ງງານຂ້າມວັດທະນະທຳ ແລ້ວໄປເກັບຂໍ້ມູນຖາມຄົນຕ່າງປະເທດທີ່ມາແຕ່ງງານກັບຄົນລາວເນາະ ແລ້ວເອົາສຸມເປົ້າໝາຍມີຢູ່ 99 ຄອບຄົວເນາະ ຢູ່ເມືອງຈັນທະບູລີນະ ໃນຫັ້ນມີຜູ້ຊາຍອັນຕ່າງປະເທດນັ້ນນະ ເກືອບວ່າ 95 ສ່ວນຮ້ອຍ ມັກຜູ້ຍິງທີ່ອັນເປັນແມ່ບ້ານ ແລ້ວກໍລ້ຽງລູກນະ ຮັກສາບ້ານເຮືອນ ແລ້ວກໍຄືວັດທະນະທຳເຮົາແຫຼະ ຜູ້ຍິງເປັນຜູ້ຮັກສາລ້ຽງລູກ ກໍເບິ່ງເຮືອນ ຖືວ່າຢາກມາເປັນ ເອົາມາເປັນພັນລະຍາ ແລ້ວກໍຄ່ອຍຫາເງິນອັນລ້ຽງເຈົ້າໄດ້ນະ ບໍ່ມີສິ່ງໃດຊິຍອດຍິ່ງສ່ຳກັບລູກເຮົາກໍມີເມຍເຮົາເປັນຜູ້ລ້ຽງແລ້ວເນາະ ແລ້ວຄອບຄົວເຮືອນຊານເປັນຜູ້ຮັກສາແລ້ວນະ ຄົນຕ່າງປະເທດທີ່ຄົນດີໆ ທີ່ມີອາຊີບການງານທີ່ດີນະ ສ່ວນຫຼາຍມັກຜູ້ຍິງແບບນີ້ ມີການສຶກສາ ມີການສຶກສາ ມັກຜູ້ຍິງແບບນີ້ເນາະນະ ເຈົ້າ ຖືວ່າເປັນ ນະ ຍັງມີອັນເພິ່ນກໍບອກວ່າ ອັນອາຈານເຮັດອັນບໍລິສັດແມ ສ້າງອັນອີ່ຫຍັງກໍ ອັນຜູ້ຍິງໃນຍຸກໂລກາວິວັດນີ້ນະ ມາຄວາມມາສ້າງກ່ຽວກັບອັນຜູ້ຍິງທີ່ມີຄວາມເກັ່ງ ຮັບຜິດຊອບອັນນີ້ຄອບຄົວກັບອັນນີ້ນີ້ນະ ແບບມີການຝຶກອົບຮົມ ແລ້ວກໍມີການສອນ ມີການສອນວຽກວາງການພ້ອມ ອັນນັ້ນຢ່າງຄົບຖ້ວນຈົບໄປແລ້ວນະ ຖືວ່າການລ້ຽງລູກ ເປັນຄວາມຄິດທີ່ດີເດ້ອາຈານ ເພາະວ່າສັງຄົມເຮົາຍັງບໍ່ທັນມີເນາະອາຈານເນາະ ເພາະວ່າເຮົາມີແຕ່ຮຽນທົ່ວໄປກ່ຽວກັບການເຮັດແນວໃດ ໄປຫາເງິນ ໄປຫາຄຳ ເຮັດທຸລະກິດ ແລະອື່ນໆ ແຕ່ວ່າການແບບເປີດການສອນທັກສະໃນຄວາມການເປັນແມ່ຍິງ ເປັນແມ່ຢ້າວແມ່ເຮືອນ ຍັງບໍ່ທັນມີ. ວັດທະນະທຳລາວສອນເອົາໄວ້ແລ້ວ ເປັນຜູ້ຍິງຫັ້ນນະ ຕ້ອງມີຢູ່ສາມຢ່າງ. ໜຶ່ງກໍຄືວ່າ ອັນ ຮູ້ຈັກເຮືອນຄົວ ຄືການແຕ່ງກິນ ການແຕ່ງກິນ. ສອງກໍຄືວ່າຮູ້ຈັກອັນລ້ຽງລູກ ລ້ຽງລູກ. ອັນທີສາມກໍຄືຮູ້ຈັກທໍຜ້າ. ຜູ້ຍິງຮູ້ຈັກສາມອັນນີ້ ຖືວ່າອັນຄອບຄົວຈະມີຄວາມສຸກເນາະ ໃນວັດທະນະທຳລາວເຮົາ. ອັນນີ້ຫັ້ນມັນເປັນຄວາມຄິດຂອງແຕ່ກີ້ ແຕ່ວ່າປັດຈຸບັນກໍຍັງໃຊ້ໄດ້ຢູ່ເນາະອາຈານເນາະ ເພາະວ່າເຮົາໄປພິສູດແລ້ວກໍໄປວິໄຈມາແລ້ວ ຜູ້ຊາຍກໍຍັງເລືອກຄືເກົ່າ. ແຕ່ວ່າຜູ້ຊາຍລາວບໍ່ທັນໄດ້ສຶກສາວ່າ ອັນເຂົາມັກຜູ້ຍິງແບບໃດ ກໍໜ້າຈະເປັນຫົວຂໍ້ສຶກສາຄົ້ນຄວ້າຕໍ່ໄປເນາະ. ແຕ່ວ່າອັນການຫົວຂໍ້ ອັນຄົນລາວແຕ່ງງານກັບຄົນຕ່າງປະເທດນະ ແລະທັດສະນະຄົນຕ່າງປະເທດທີ່ມາແຕ່ງງານກັບຄົນລາວ ແລະເມື່ອຄິດໄລ່ເປີເຊັນໃນຈຳນວນ 95 ຄອບຄົວທີ່ໄປເກັບຫັ້ນນະ ອັນນະ ບໍ່ແມ່ນ 99 ຄອບຄົວ ແລະເກືອບວ່າເປັນ 90 ປາຍ 95 ສ່ວນຮ້ອຍແລ້ວທີ່ມັກຜູ້ຍິງແບບນີ້ເນາະ. ເຈົ້າ ດີເລີຍ ອັນນີ້ທີ່ເຮັດໃຫ້ ແລະອາຈານ ມີຄວາມ ເຮັດໃຫ້ມີຄວາມ ເຮັດໃຫ້ຄອບຄົວມີຄວາມສຸກ ແລ້ວກໍມີຄວາມຈະເລີນກ້າວໜ້າ ແລະເຮົາຈະມີການໝູນໃຊ້ໃຫ້ມັນເໝາະສົມກັບຍຸກປັດຈຸບັນແນວໃດ. ຕົວຢ່າງເຮົາສົມທຽບຂໍ້ຕໍ່ຂໍ້ ຂໍ້ໜຶ່ງ ຂໍ້ສອງ ຂໍ້ສາມ ແບບນີ້ນະອາຈານ ມັນເປັນໄປໄດ້ແນວໃດບໍ່ ແບບໃນມຸມມອງຂອງອາຈານ? ໂດຍ ອັນໃນມຸມມອງຂອງອາຈານແລ້ວກໍຄິດວ່າ ອັນກ່ຽວກັບວັດທະນະທຳເນາະ ກ່ຽວກັບສາມຢ່າງວ່າຜູ້ຍິງ ອັນຂຽນເອົາໄວ້ຢູ່ໃນວັດທະນະທຳລາວນະ ແມ່ນອັນສາມຢ່າງນັ້ນກໍຄົບຖ້ວນແລ້ວ ຄືວ່າຢ່າງທີໜຶ່ງນີ້ເນາະ ກໍຄືວ່າຜູ້ຍິງນີ້ຈະຕ້ອງຮູ້ຈັກເຮືອນຄົວນະ ລະສິ່ງນີ້ນະ ອາຈານຄິດວ່າມາຮອດຍຸກປັດຈຸບັນນີ້ຍິ່ງມີຄວາມ ສຳຄັນ ສຳຄັນ. ເພາະຫຍັງວ່າສຳຄັນ? ເພາະວ່າອາຫານຢູ່ຂ້າງນອກຫັ້ນນະ ຫາຄວາມປອດໄພຕໍ່ການຮ່າງກາຍຂອງເຮົາ ເຈົ້າ ນະ ກະມີຫຼາຍຮ້ານທີ່ເຮັດຄວາມສະອາດເນາະ ແລະກໍອັນອາຫານການກິນເຂົາກໍເລືອກສັນດີ ເຈົ້າ ແຕ່ວ່າຈະເລືອກສັນແນວໃດກໍບໍ່ເທົ່າກັບມື້ເຮົາຈະເລືອກສັນເອົາມາ ເຮົາເຮັດເອງ ແລະເລືອກອັນເປັນຜັກເປັນໝີ່ທຸກຂັ້ນຕອນທີ່ເຮົາພິຖີພິຖັນຫັ້ນນະ. ໃນຍຸກນີ້ຍິ່ງມີຄວາມຈຳເປັນທີ່ສຸດທີ່ຈະຕ້ອງໄດ້ອັນແຕ່ງອາຫານອັນເພື່ອຮັກສາສຸຂະພາບຂອງເຮົາ ດ້ວຍຄວາມໝັ້ນໃຈນະ. ແລະໂລກຂອງເຮົາປັດຈຸບັນນີ້ ເຮົາຊິເຫັນຂ່າວກ່ຽວກັບການນອນຕິດຕຽງນີ້ນະ ທຽບເບິ່ງສະໄໝແຕ່ກີ້ນີ້ນະ ມັນບໍ່ຄ່ອຍມີແນວນີ້ເນາະ ແລ້ວເຂົາແຂງແຮງ ແຕ່ກີ້ບໍ່ມີອັນຜູ້ເຖົ້າຊິນອນຕິດຕຽງແມ່ນບໍ່? ດຽວນີ້ມັນເກີດຂຶ້ນມາຫຼາຍທີ່ສຸດຫັ້ນນະ ແລະອັນນີ້ຄືວ່າ ສຳຄັນ ຍິ່ງມີຄວາມສຳຄັນວ່າເຮົາຈະຕ້ອງເລືອກສັນແນວໃດ. ກໍແມ່ນຢູ່ວ່າເຮົາຫັ້ນໄປອອກແຮງງານເນາະ ແລະຕໍ່ກັບຄົນຕ່າງປະເທດ ອັນວ່າຕ້ອງການແນວນັ້ນຫັ້ນນະ ເຄີຍສຳພາດເພິ່ນກໍເວົ້າວ່າ ອັນເຮົາໄປເຮັດວຽກຫັ້ນນະ ເພື່ອຈະເອົາເງິນຫັ້ນມາຈ້າງແມ່ບ້ານ ມາລ້ຽງລູກຫັ້ນນະ ເຈົ້າ ກໍທີ່ສຸດວ່າເຂົາມີວີຊາຂອງເຂົາ ແຕ່ຊິໃຫ້ສ່ຳກັບເຮົາລ້ຽງລູກຂອງເຮົາຫັ້ນນະ ຫຼືວ່າປຸງອາຫານໃຫ້ລູກເຮົາກິນ ມັນກໍບໍ່ເທົ່າກັບເຮົານີ້ລະ ຄວາມຮູ້ສຶກນຳ ຄວາມຮູ້ສຶກນຳ ມັນການປະສົມປະສານຢູ່ທີ່ນັ້ນລະ. ອັນໂຕນີ້ຄືອາຫານຍັງມີບົດບາດສຳຄັນຕໍ່ຍຸກນີ້ ແລ້ວກໍຍຸກຕໍ່ໄປເນາະ ນະ. ອາຫານທຸກຢ່າງ ຕະຫຼອດຮອດຢາ ເຮົາກໍຍັງບໍ່ໝັ້ນໃຈໄດ້ ເຮົາ ແມ່ນຢູ່ອັນນີ້ມາຢາ ແຕ່ວ່າມັນເຂົ້າຢູ່ໃນທາງທຸລະກິດ ແລ້ວກໍຈັກອັນໃດເປັນອັນໃດ ມັນກໍເລີຍຫຍຸ້ງເນາະ ທັງຢາທັງຂ່າວອີ່ຫຍັງມັນກໍຫຍຸ້ງຫັ້ນນະ. ແລ້ວຖ້າເຮົາອັນບໍ່ໝັ້ນໃຈຫັ້ນນະ ເຮົາກໍຄວນຮັກສາສຸຂະພາບເຮົາຜ່ານອັນນີ້ ຖືວ່າຍັງສຳຄັນຫຼາຍໃນບົດບາດອັນນີ້ນະ. ກໍຕັ້ງບັນຫາກັນໃນຄອບຄົວວ່າຜູ້ໃດຈະຮັບອັນພາລະອັນນີ້ນີ້ນະເນາະ ນີ້ນະ. ໂຕທີສອງກໍຄື ກ່ຽວກັບການຫຍິບປັກຖັກແສ້ວ ການຫຍິບປັກຖັກແສ້ວນະ. ແມ່ນວ່າຢູ່ວ່າອັນດຽວນີ້ມັນຈະເລີນ ເສື້ອຜ້າມັນກໍບໍ່ແພງປານໃດເນາະ ອັນຄວາມງາມມັນກໍອັນນັ້ນ ແຕ່ວ່າເສື້ອລູກຫັ້ນນາເນາະ ກໍຍັງເປັນການດູແລຮັກສາ ເຈົ້າ ເປັນຕົ້ນວ່າການຊັກຜ້າ ການລີດຜ້າ ການດູແລຄວາມລຽບຮ້ອຍ ເຈົ້າ ເນາະ ນະ. ແທນທີ່ເຮົາຈະເອົາເຄື່ອງໄປຊັກຢູ່ອັນ ຮ້ານຄ້າບໍລິການ ຄ້າບໍລິການ ລະເຮົາມາບໍລິການອັນນີ້ນີ້ເດ້ ລະມັນກໍຍິ່ງຈະດີລຽບຮ້ອຍໃຫ້ເຮົາເນາະ. ມັນຮູ້ສຶກໄດ້ເຖິງຄວາມຫ່ວງໃຍ ຄວາມຫ່ວງໃຍ ຄວາມຮັກ ແມ່ຫັ້ນຊັກເຄື່ອງໃຫ້ເຮົາຢູ່ຊຸມື້ນະ. ລະຄວາມຮັກຂອງລູກມັນກໍຈັກຊິມາແນວໃດ ກິນກໍກິນນົມງົວ ຊັກຜ້າກໍຢູ່ຕູ້ ຊັກເຄື່ອງຢູ່ນອກພຸ້ນ ລະແມ່ເຮັດອີ່ຫຍັງໃຫ້ເຮົາລະ? ຮູ້ສຶກແບບບໍ່ມີຄວາມຜູກພັນ ຄວາມຜູກພັນ ຄວາມຮັກນະ ມັນບໍ່ອອກມາຫັ້ນນະ. ແລ້ວກໍຝຶກລູກເຮົາໄປນຳ ຕົວຢ່າງຊີ້ນີ້ນະ ເຮັດໄປນຳ ຕົວຢ່າງນີ້ນະ ມັນກໍໄດ້ບໍລິບົດໜຶ່ງ ແຕ່ວ່າສະພາບແວດລ້ອມມັນກໍຫາກປ່ຽນໄປຢູ່ ອັນຄວາມປ່ຽນ ອາດຈະມີການປະສົມປະສານ ມັນອາດຈະປະສົມປະສານ ເຂົ້າມາ ບໍ່ທັງໝົດ 100% ແຕ່ວ່າອາດຈະ 50 50 ການດູແລເນາະ ດູແລກະດຸມເສື້ອບໍ ອັນນະ ເສື້ອແຕ່ລະສີບໍ ຫຼືວ່າພັບເຄື່ອງລູກໃສ່ໃນກະຕ່າເພື່ອຈະໄປໂຮງຮຽນ ກໍມີບົດບາດສຳຄັນ. ເອົາໄປແລ້ວກໍກວດວ່າເອົາອີ່ຫຍັງໄປ ບັດມາລະຄົບບໍເນາະ. ອາຈານສັງເກດເບິ່ງແຕ່ສະໄໝອາຈານນັ້ນນະ ລູກສາມຄົນລ້ຽງຄືກັນ ໃຫ້ກິນໃຫ້ຢູ່ຄືກັນ ແຕ່ການປະພຶດບໍ່ຄືກັນ. ຜູ້ທີໜຶ່ງໄປເທົ່າໃດມາເທົ່ານັ້ນ ຜູ້ທີສອງຫັ້ນມັກເຫ່ຍມັກເສຍ ຜູ້ທີສາມລະມີມາເພີ່ມເນາະ. ແລ້ວກໍຖາມວ່າເປັນຫຍັງມັນຈັ່ງມາເພີ່ມ ອັນນີ້ມັນຂອງໃຜນີ້ນະ? ກໍວ່າຂອງໝູ່ພາກ ເຮົາກໍຕ້ອງນຳວ່າຜູ້ໃດມາພາກນະ ລູກເຮົາເວົ້າແທ້ບໍ່ ຫຼືວ່າອັນລູກເຮົາໄປເອົາຂອງຜູ້ອື່ນມານະ. ອັນນີ້ກໍເປັນໜ້າທີ່ຂອງແມ່ຈະຕ້ອງໄດ້ກວດ ອັນນີ້ນີ້ນະ ຄວາມພິຖີພິຖັນຢູ່ທີ່ນີ້ນີ້ນະ. ແລ້ວອາຈານກໍວ່າມັນກໍຍັງປັບມາໃຊ້ໄດ້ທຸກຢ່າງຫັ້ນນະ ໃນປັດຈຸບັນ ໃນປັດຈຸບັນນີ້ນະ. ແລ້ວໂຕທີສາມແມ່ນ ໂດຍ ກັບໂຕທີສາມ ກັບການລ້ຽງລູກເນາະ ອາຈານເນາະ ຖືວ່າຍັງໃຊ້ໄດ້ໃນຍຸກປັດຈຸບັນ ເຖິງແມ່ນວ່າຈະມີການປ່ຽນແປງ ສັງຄົມມີການແຂ່ງຂັນສູງ ແຕ່ວ່າຖ້າຫາກເຮົາຖິ້ມວິຖີຊີວິດແບບເກົ່າ ກໍຈະເຮັດໃຫ້ຄວາມຜູກພັນ ຄວາມສຳພັນຢູ່ໃນຄອບຄົວມີການຫ່າງເຫີນ. ສະນັ້ນແລ້ວອາດຈະ 50 50 ເນາະອາຈານເນາະ ອາດຈະໄປທາງໃໝ່ແດ່ ທາງເກົ່າແດ່ ເຮົາກໍບໍ່ປະບໍ່ຖິ້ມ ອັນນີ້ກໍຈະເຮັດໃຫ້ຄອບຄົວມີຄວາມຮັກກັນຫຼາຍຂຶ້ນ. ໂດຍ ເຈົ້າ ແມ່ນວ່າອິດທິພົນທາງນອກເຂົ້າມາ ເຈົ້າ ກ່ຽວກັບເປັນເງິນເປັນທອງເນາະ ເຈົ້າ ແຕ່ເຮົາຊິເອົາເງິນຖີມຫົວລູກປຶບຢ່າງດຽວຫັ້ນນະ ແລ້ວມັນກໍຄົນ ເຈົ້າ ມັນແມ່ນຄວາມສຳພັນກັນ ມັນກໍຄົນລະຢ່າງເນາະ ແຕ່ວ່າມັນກໍສຳພັນກັນ ແລ້ວມີແຕ່ເອົາເງິນໃຫ້ປັບໆ ປັບໆ ຫັ້ນນະ ແລ້ວມັນກໍມີອັນຕະລາຍເນາະ ກໍເຄີຍມີໝູ່ອັນນັ້ນຫັ້ນນະ ມັກ ເຈົ້າ ເອົາເງິນໃຫ້ລູກຫັ້ນນະ ຕົວຢ່າງຊີ້ນະ ໂດຍທີ່ວ່າບໍ່ຄິດໃດ ຕ້ອງການກໍເອົາໄປ ແລ້ວໄປໂລດຫັ້ນນະ ໂດຍ ມາຮອດຕອນອັນທ້າຍ ລູກກໍຍັງບອກວ່າ ເຈົ້າເຄີຍຈ່າຍໃຫ້ຂ້ອຍ ແລ້ວຂ້ອຍກໍຕ້ອງຈ່າຍໃຫ້ຂ້ອຍ ຈົນຂ້ອຍຈົບມະຫາວິທະຍາໄລ. ຄ້າຍໆ ຄືແບບເປັນພາລະ ເປັນຄວາມຮັບຜິດຊອບຂອງແມ່ ເຂົ້າໃຈໄປແບບນັ້ນ ຈ່າຍອັນໃຫ້ລູກຫັ້ນນະ ແມ່ນບໍ່? ບາງຄັ້ງລູກກໍບໍ່ຕ້ອງການເງິນຢ່າງດຽວຫັ້ນນະເນາະ. ກົງກັນຂ້າມ ລູກປະຕິບັດຕໍ່ກັບພໍ່ແມ່ກໍເຊັ່ນດຽວກັນເນາະອາຈານເນາະ ໂດຍ ຄືບາງເທື່ອນີ້ໃນສັງຄົມປັດຈຸບັນ ບາງລູກກໍມີແຕ່ໄປຫາເງິນ ແຕ່ບໍ່ໃຫ້ຄວາມຜູກພັນຫ່ວງໃຍຄືກັນກັບແມ່ທີ່ມີໃຫ້ກັບລູກ. ສ່ວນຫຼາຍແລ້ວກໍຈະໄປຫາເງິນໄດ້ ແລ້ວກໍຝາກເງິນໄປໃຫ້ພໍ່ແມ່ ໂດຍ ແບບນີ້ບາງເທື່ອນີ້ຄວາມຮູ້ສຶກຂອງຄົນເປັນພໍ່ເປັນແມ່ກໍບໍ່ຢາກໄດ້ເງິນຢ່າງດຽວເນາະອາຈານເນາະ ເພາະວ່າເພິ່ນຕ້ອງການຄວາມຮັກ ຄວາມຜູກພັນ ຢາກເຫັນໜ້າ. ຕົວຢ່າງວ່າມີງານບຸນເທດສະການ ໂດຍສະເພາະກໍແມ່ນວັນທີ 8 ເດືອນ 3 ຄືເປັນວັນແມ່ຍິງ ກໍຢາກເຫັນໜ້າລູກ ແລະ ລູກເອງກໍຢາກເຫັນໜ້າແມ່ເນາະ. ອັນນີ້ຫັ້ນກໍເປັນຄວາມຜູກພັນສາຍໃຍລະຫວ່າງແມ່ກັບລູກ ບໍ່ວ່າຈະເປັນສະໄໝໃດ ຍຸກໃດກໍຍັງໃຊ້ໄດ້ ກ່ຽວກັບການຫ່ວງໃຍ ໂດຍທີ່ວ່າ ຄືອາຈານໄດ້ເວົ້າມາເມື່ອກີ້ນີ້. ໂດຍ ນ້ອງກໍຢາກຮູ້ອີກຕື່ມໜ້ອຍໜຶ່ງ ທີ່ຢາກໃຫ້ອາຈານຊີ້ແຈງໃຫ້ທ່ານຜູ້ຊົມໄດ້ເຂົ້າໃຈ ໂດຍສະເພາະກໍແມ່ນຄຳສອນທີ່ວ່າເຮືອນສາມນ້ຳສີ່ ທີ່ຜູ້ຍິງເຮົາຕ້ອງເຮັດໄດ້. ບາງເທື່ອຄົນລຸ້ນໃໝ່ອາດຈະບໍ່ເຂົ້າໃຈວ່າເຮືອນສາມໝາຍເຖິງຫຍັງ, ມີຫຍັງແດ່, ນ້ຳສີ່ເດ ມີຫຍັງແດ່? ຢາກໃຫ້ອາຈານອະທິບາຍໜ້ອຍໜຶ່ງ. ໂດຍ ເຮືອນສາມນີ້ ເຈົ້າ ອັນທີໜຶ່ງແມ່ນໝາຍຄວາມວ່າເປັນເຮືອນຄົວ ກົງກັບການອະທິບາຍເມື່ອກີ້ນີ້ນະ. ເຈົ້າ ເຮືອນຄົວຈະຕ້ອງໄດ້ສະອາດ ການແຕ່ງກິນຫັ້ນນະເນາະ. ແລ້ວເຮືອນທີສອງກໍຄືເຮືອນນອນ ເຮືອນນອນ ສະຖານທີ່ນອນ ເຈົ້າ ສະຖານທີ່ຢູ່ ຫ້ອງນອນຫັ້ນນະ ຕ້ອງຈັດແຈງໃຫ້ມັນງາມ ໃຫ້ມັນສະອາດ ເຈົ້າ ເນາະ. ແລະ ເຮືອນທີ ສາມ ສາມແມ່ນເຮືອນຜົມ. ອໍ ເຂົາເອີ້ນເຮືອນຜົມເນາະ. ເຈົ້າ ຜູ້ຍິງລາວຫັ້ນນະ ຕ້ອງອັນເກົາຜົມວຽງແພ ແລະ ໃນການອັນເກົາຜົມ ຫຼືວ່າອັນນະ ຕາມວັດທະນະທຳລາວຫັ້ນນະ ເຈົ້າ ເພິ່ນກໍບອກວ່າອັນຕີນຜົມຕ້ອງລຳກຽງ ຕີນສິ້ນຕ້ອງລຳພຽງ ກໍຄືວ່າຕ້ອງມັດຈິກລະເນາະ. ເຈົ້າ ຄັນວ່າແນວນີ້ ອາຈານລະຜິດຕາມຮີດຄອງປະເພນີ. ສາເຫດກໍວ່າຜົມມັນໜ້ອຍ ລະບໍ່ມີ ບໍ່ກີບ ບໍ່ອີ່ຫຍັງ ແລ້ວກໍເລີຍມາຕັດ ເຂົ້າກັບຍຸກສະໄໝໃໝ່ເນາະ. ເຮືອນສາມມີເຮືອນຄົວ ເຮືອນນອນ ແລ້ວກະເຮືອນຜົມເນາະ ອາຈານເນາະ. ແລ້ວນ້ຳສີ່ມີຫຍັງແດ່ອາຈານ? ນ້ຳສີ່ ເຈົ້າ ກໍມີນ້ຳໃຈ ນ້ຳໃຈ ເຈົ້າ ນ້ຳກິນ ນ້ຳກິນ ນ້ຳໃຊ້ ນ້ຳໃຊ້ ນ້ຳກະເປາະປູນ. ນ້ຳກະເປາະປູນ. ໂດຍ ເປັນແນວໃດອາຈານ? ນ້ຳກະເປາະປູນ ມັນກໍເປັນວັດທະນະທຳສະໄໝບູຮານຂອງເຮົາຫັ້ນນະ. ເຈົ້າ ຄົນລາວໝາຍຄວາມວ່າອັນ ຍຳ ຄ້ຽວໝາກ ຄ້ຽວໝາກ ເພື່ອຮັກສາແຂ້ວ ແຂ້ວດຳໆ ແມ່ນບໍ່ອາຈານ? ດັ່ງນັ້ນກະເປາະປູນຫັ້ນນະ ມັນເປັນສິ່ງທີ່ເອົາປູນຮັກສາແຂ້ວໃຫ້ ບໍ່ໃຫ້ໂຕແມງກັດຫັ້ນນະ. ເຈົ້າ ແລ້ວກະເປາະປູນນັ້ນເພິ່ນຈະເອົາໄວ້ຢູ່ໃນຂັນໝາກ. ອໍ ແລ້ວຂັນໝາກ ຫຍ້ຳໝາກຫັ້ນນະ. ເຈົ້າ ກະເປາະປູນ ໃຫ້ນ້ຳມັນສະອາດຢູ່ຕະຫຼອດແບບນີ້ບໍ່ອາຈານ? ບໍ່ ຕ້ອງ ອັນປູນຫັ້ນນະ ຕ້ອງແມ່ນສຸ່ມຢູ່ຕະຫຼອດ. ບໍ່ແມ່ນໃສ່ຫຼາຍໃດ໋ ທຸກເຊົ້າເປັນຜູ້ຍິງຈະຕ້ອງມາເປີດກຳປຸງ ແລ້ວກໍຢອດນ້ຳລົງໄປ ເພື່ອໃຫ້ປູນຫັ້ນມັນສຸ່ມປຽກ ເຈົ້າ ແລັດຢູ່ຫັ້ນນະ. ແລ້ວອັນນ່າ ມັນເປັນອຸປະກອນໜຶ່ງທີ່ປະກອບໄວ້ຢູ່ໃນອັນຂັນໝາກ. ແລ້ວບ່ອນຫັ້ນໝາຍຄວາມວ່າ ບ່ອນຫັ້ນໝາຍຄວາມວ່າເປັນບ່ອນຮັບແຂກຮັບຄົນ. ອັນນີ້ອາຈານຍັງເວົ້າເລື້ອຍໆວ່າ ເຈົ້າ ຢາກສົມທົບກັບອັນຜູ້ອົງການໃດທີ່ໄປຜະລິດອັນນີ້ນະ ມັນເປັນໂອສະໄໝບູຮານເຮົານະ. ເຈົ້າ ໃນຫັ້ນມີຄຳໝາກຄຳພູຄຳອີ່ຫຍັງນະ ໃນຫັ້ນມັນມີກະເປາະປູນເນາະ. ເຂົາພັດທະນາຈາກ ມັນເປັນທອງ ເປັນເຫຼັກ ແລ້ວກໍເປັນອັນກ່ຽວກັບເງິນເນາະ. ໝາຍຄວາມວ່າ ກະເປາະປູນ ພັດທະນາມາຈາກກະເປາະປູນ. ໂດຍ ໃນທີ່ເຮົາເຮັດຂັນໂອຕ່າງໆ ມັນມາຈາກຕົວນັ້ນກ່ອນເນາະ ທຳອິດເນາະ. ວັດທະນະທຳຂອງເຮົາມັນມີຂັນ ມີໂອແລ້ວ ແລ້ວກໍມີເຄື່ອງອັນຫຍ້ຳໝາກອີ່ຫຍັງຂອງເຮົາ ແລ້ວມີກະເປາະປູນນັ້ນ ແຂກຄົນມາເຮົາກໍຕ້ອງເອົາອັນນັ້ນໄປຕັ້ງກ່ອນໝົດຫັ້ນນະ. ແລ້ວກໍຕ້ອງມີນ້ຳແມ່ນບໍ່ລະ? ແຕ່ວ່າອັນນີ້ເຮົາກໍລົບໄປແລ້ວ ມັນໜ້າຈະ ມັນເປັນວັດທະນະທຳແຕ່ກີ້ ມັນເປັນວັດທະນະ ທຸກໆເຊົ້າ ເຈົ້າ ຜູ້ຍິງຫັ້ນນະ ຈະຕ້ອງໄດ້ໄປເບິ່ງນ້ຳຢູ່ອັນທາງຂຶ້ນຂັ້ນໄດວ່າມີນ້ຳກິນບໍ່ ເປັນກິດຈະວັດປະຈຳວັນ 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 ແລ້ວຈາກຫັ້ນແລ້ວຕ້ອງອັນຕັກນ້ຳໜ້ອຍໜຶ່ງມາຢອດໃສ່ກະເປາະປູນ ບ່ອນເອົາໄວ້ຮັບແຂກຮັບຄົນ ເປັນວຽກຂອງແມ່ຍິງ ເປັນວຽກຂອງແມ່ຍິງທີ່ຈະຕ້ອງດູແລເບິ່ງ ເຈົ້າ ໂດຍ ທ່ານຜູ້ຊົມ ເຮືອນສາມ ເມື່ອກີ້ເຮົາຮູ້ໄປແລ້ວ ນ້ຳສີ່ກໍຄືມີນ້ຳກິນ ນ້ຳໃຊ້ ນ້ຳໃຈ ນ້ຳໃຈ ນ້ຳກະເປາະປູນ ນ້ຳກະເປາະປູນ ຫວັງວ່າທ່ານຜູ້ຊົມອາດຈະເຂົ້າໃຈເນາະ ໂດຍ ກ່ຽວກັບຄຳວ່າເຮືອນສາມນ້ຳສີ່ ແລະ ທຸກໆຢ່າງ ທຸກຄຳສອນກໍກ່ຽວຂ້ອງກັບແມ່ຍ່າແມ່ຍິງ ທີ່ເຮົາຄວນຈະເຮັດ ເຖິງແມ່ນວ່າບາງສິ່ງບາງຢ່າງ ຫຼື ບາງຂໍ້ບໍ່ເໝາະສົມກັບຍຸກສະໄໝປັດຈຸບັນ ແຕ່ວ່າມັນກໍມີຄວາມໝາຍ ເຮົາສາມາດມາປະຍຸກນຳໃຊ້ໄດ້ ຄືກັບທີ່ເຮົາສົນທະນາກັນເມື່ອກີ້ນີ້ເນາະ ອາຈານເນາະ. ເຈົ້າ ທ່ານຜູ້ຊົມ ໜ້າເສຍດາຍເນາະ ສຳລັບເວລາຂອງທາງລາຍການກໍໃກ້ຈະສິ້ນສຸດລົງແລ້ວ ແຕ່ວ່າເຮົາຍັງມີຫຼາຍໆຫົວຂໍ້ທີ່ຢາກມາໂອ້ລົມສົນທະນານຳອາຈານ ແຕ່ວ່າເຮົາຈະຂໍໄປຕໍ່ໃນຕອນຕໍ່ໄປເນາະ ອາຈານເນາະ. ຫວັງວ່າອາຈານຈະໃຫ້ກຽດເຂົ້າມາຮ່ວມລາຍການ ໃຫ້ຄວາມຮູ້ ແລະ ແບ່ງປັນປະສົບການຂອງອາຈານໃຫ້ແກ່ທ່ານຜູ້ຊົມໄດ້ຮັບຮູ້ນຳກັນອີກ. ແລະ ຢ່າລືມທ່ານຜູ້ຊົມ ຖ້າຫາກວ່າທ່ານໃດສົນໃຈຢາກມາສະໜັບສະໜູນລາຍການຂອງພວກເຮົາ ກໍຢ່າລືມຕິດຕໍ່ມາຫາທາງແອດມິນແຟນເພຈ. ຖ້າຜູ້ໃດສົນໃຈກໍຢ່າລືມຕິດຕໍ່ຫາທາງພວກເຮົາໄດ້ ເພື່ອເຮັດໃຫ້ແນວໃດລາຍການຂອງພວກເຮົາມີການພັດທະນາດີຂຶ້ນກວ່າເກົ່າ. ແລະ ມື້ນີ້ຂ້າພະເຈົ້າເອງ ລັນນີ ພ້ອມດ້ວຍອາຈານຄຳຜຸຍ ກໍຊິໄດ້ລາທ່ານຜູ້ຊົມໄປກ່ອນ ແລ້ວເຮົາຈະມາພົບກັນໃໝ່ໃນຕອນຕໍ່ໄປ. ສຳລັບຕອນນີ້ຈະຂໍກ່າວຄຳວ່າ ສະບາຍດີ. ສະບາຍດີ. ລາຍການເວົ້າລາວຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ. ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.